ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຊິມາເຮັດແອ ປະດິດແອ ແອນ້ຳແຂງ. ອາກາດມັນຮ້ອນຫຼາຍຊ່ວງນີ້ ບໍ່ໄຫວ. ວັດຖຸເຮົາກໍຊິມີກ່ອງໂຟມເນາະ, ເຄື່ອງມື ພັດລົມມີຫ້າງອັນໜຶ່ງ. ກໍຄືເຮົາຊິມາວັດໄລຍະ ເຮົາຊິວັດໄລຍະຂອງພັດລົມກ່ອນ. ປະມານນີ້ເນາະ ປະມານນີ້. ງົບບໍ່ຫຼາຍ ງົບປະມານ 50 ພັນ 50 ພັນກີບເນາະ. ໃສ່ແລ້ວເຮົາກໍຊິມາເຈາະຮູປະມານສາມຮູເນາະ. ກໍຄືນ້ຳແຂງເຮົາຊິໃສ່ປະມານນີ້. ຮູມັນກໍຊິປະມານນີ້ຂຶ້ນມາ ສາມຮູ ເພື່ອເປັນການລະບາຍອາກາດອອກມາ. ຄວາມຈິງແລ້ວໂຕນີ້ເຮົາຊິໃສ່ທໍ່ PVC ແຕ່ວ່າປະຢັດງົບ ໃສ່ນີ້ແທນ. ຊິວັດແທກເອົາ ຕຸກນ້ຳເອົາ. ອາກາດຮ້ອນຫຼາຍຊ່ວງນີ້ ບໍ່ໄຫວ. ສະບາຍ ສະບາຍ. ແລ້ວປະມານນີ້ ເຮົາຕ້ອງວັດແທກເບິ່ງເນາະ. ຖືວ່າໂອເຄ. ເຮົາຊິມາທົດສອບນຳກັນວ່າມັນຊິເຢັນຫຼືຊິຮ້ອນ. ພໍດີເບິດສາມເນາະ. ຫຼັງຈາກນັ້ນເຮົາຊິມາເຈາະຕົງບໍລິເວນຝາ ແລ້ວຂອບຕົວນີ້ເນາະ ລົງ ທຳການເຈາະເລີຍ. ຕ້ອງມີດເຂົ້າເນາະ ຄັນມີດບໍ່ເຂົ້ານີ້ ຊິແຕກໄປເບິດເລີຍ ເຈາະຫຍັງ ເຈາະຫຍັງ. ເອະ ໄດ້ແລ້ວ ຝາ ສອບ. ເຫັນບໍ່? ເອົາໃໝ່ເນາະ ເຮົາຊິເອົານ້ຳກອດມາໃສ່. ເອົາ ທ່ານຜູ້ຊົມ ຕົວນີ້ໄດ້ນ້ຳກອດມາແລ້ວ ແລ້ວກໍມາ 5,000 ກີບ ນ້ຳກອດ ເຮົາກໍໃສ່ນ້ຳກອດລົງນີ້ ເທລົງໄປເລີຍ. ດຽວເອົາໃສ່ແພປົກໜ້າມັນເນາະ ເພື່ອບໍ່ໃຫ້ມັນລະລາຍໄວ. ດຽວເອົານ້ຳ ເຕີມນ້ຳລົງໄປປະມານແກ້ວໜຶ່ງ ໃຫ້ມັນເຢັນ. ນ້ຳ ໃຜຈຸ່ມນ້ຳກໍໄດ້. ແຄ່ປຽກໆ ປົກໜ້າມັນ ປຶບ ໂອ້ ແລ້ວຝາປິດ ຈາກນັ້ນເຮົາກໍຊິເອົາພັດລົມນີ້ເນາະ ໃສ່ພໍດີກັນປຶບ ເຮົາຊິລອງເບິ່ງ ສຽບປັກ ນີ້ ຕອນນີ້ພັດລົມປິ່ນແລ້ວ ຕອນນີ້ພັດລົມກຳລັງປິດເນາະ. ດຽວເຮົາຊິມາວັດອຸນຫະພູມເບິ່ງທາງໜ້າ ວ່າມັນຊິ ເຮົາມີເຄື່ອງວັດອຸນຫະພູມເນາະ. ຕອນນີ້ກໍຢູ່ປະມານ 35 ອົງສາ. ດຽວເຮົາຊິມາລອງວັດເບິ່ງຄວາມເຢັນຂອງມັນ ຢູ່ປາກທໍ່ນີ້ເລີຍເນາະ. ໂອ້ ເຢັນ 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 ຮູ້ສຶກວ່າເຢັນຫຼາຍ. ເຮົາຊິວັດປະໄວ້ຢູ່ປາກທໍ່ນີ້ເລີຍ ປະມານ 2 ນາທີ. ຕະຫຼາດດົມ ຈາກ 35 ລົງມາ 30 ໂອເຄເດ້ ສ່ຳນີ້ ພໍດີນອນ.